ເຈົ້າຄືບໍ່ຊອກຂຶ້ນເທິງເລີຍ? ຄັນບໍ່? ຊອຍໆ ຄັນແລ້ວນີ້ ກູຕົກໃຈເບິດ. ທາງພຸ້ນເປັນນິນຈາຕະຫຼອດ. ຈັ່ງໃດ ບໍ່ເມື່ອຍບໍ່? ບໍ່ ຫາ ຢ່າວ່າບໍ່ໄດ໋. ຄັນເມື່ອຍກໍພັກກ່ອນ ກິນນ້ຳກິນໃນ. ເອີຍ ລອຍຢ້ານເມື່ອຍເດ້ນີ້. ໜ້າຕາບໍ່ແຈ່ມໃສ ຈັກໜ້ອຍ. ສະບາຍດີພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ. ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ສະບາຍດີເດີ ພໍ່ໆແມ່ໆທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາເຮືອນເອື້ອຍລອຍຕອນບ່າຍ ແມ່ພີ່ນ້ອງ. ຊ່ວງເຊົ້ານີ້ກະ ໂອ້ ເກີດເຫດການບໍ່ຄາດຄິດບໍ່ຄາດຝັນ ບໍ່ເຄີຍເຫັນຈັກເທື່ອ ພໍ່ແມ່ພີ່ນ້ອງນະ. ປາດໂທ້ ລົມກະແຮງ ພໍ່ແມ່ພີ່ນ້ອງ ຊ່ວງນີ້ລົມ ເພິ່ນວ່າພາຍຸ 23 ຮອດ 27 ຕຸລາ. ປາດ ແຕ່ຕອນນີ້ 18 ກະຮູ້ສຶກວ່າລົມກະມາແຮງ ເມກກະເລີ່ມກໍ່ເຂົ້າມາເລີຍ ພໍ່ແມ່ພີ່ນ້ອງ. ພາຍຸກະ ພາຍຸຊ່ວງກ່ຽວເຂົ້າ ພໍ່ແມ່ພີ່ນ້ອງ ຊ່ວງກ່ຽວເຂົ້າຊິມີລົມ ມີຟ້າຝົນຟ້າຄະນອງ. ນັ້ນ ໄດ້ຍິນສຽງບໍ່ພີ່ນ້ອງ? ໂຕທາງໃຕ້ເພິ່ນມືດຄຶ້ມເລີຍ ພໍ່ແມ່ພີ່ນ້ອງ. ໂອ້ຍ ເປັນຕາຢ້ານນີ້ເດ້ເນາະ. ເຊົ້ານີ້ບ່າວນົງກະມາເຮືອນເອື້ອຍລອຍເນາະ ກະໄດ້ເບິ່ງເຫດການທີ່ເກີດຂຶ້ນເຊົ້ານີ້ ພໍ່ແມ່ພີ່ນ້ອງ. ໂອ້ຍ ບ່າວນົງກະຖືວ່າຢ້ານຢູ່ນະ ບໍ່ເຄີຍເຫັນຈັກເທື່ອ ພໍ່ແມ່ພີ່ນ້ອງ. ເອົ້າ ເບິ່ງບັນຍາກາດແດດໆດີກວ່າ. ບໍ່ເຄີຍເຫັນຈັກເທື່ອເກີດເຊົ້ານີ້ ບ່າວນົງກະເທື່ອແລກທີ່ໄດ້ຊ່ອຍເພິ່ນ ແລ້ວກະຕົກໃຈແຮງຈົນຈັກຊິເຮັດຈັ່ງໃດ ຈັກຊິຈັບ ຈັກຊິຕະແຄງ ຈັກຊິຫງາຍ. ແຕ່ທີ່ແນ່ໆກະເຂົ້າໄປຊ່ອຍເພິ່ນກ່ອນ ໃຫ້ເພິ່ນວ່າ. ໂອ້ ເປັນຕາຢ້ານເດ້ ປ່ອຍໃຫ້ເອື້ອຍລອຍຢູ່ຜູ້ດຽວນີ້ບໍ່ໄດ້ ໃຫ້ເພິ່ນວ່າ. ດີແຕ່ບຸນເພັງເລີ່ມຮູ້ຄວາມແລ້ວນະ ໃຫ້ບຸນເພັງໃຫຍ່ກວ່ານີ້ກໍແຮ່ງຊິດີ ຊ່ອຍແມ່ໄດ້ເນາະ. ໂອ້ ເນາະ ເຊົ້ານີ້ຫັ້ນ ຄັນບຸນເພັງບໍ່ໄປນຳກໍ ໂອ້ຍ ຢ້ານບໍ່ຮູ້ເລີຍແຫຼະ. ປົກກະຕິບຸນເພັງຊິຢູ່ນຳພວກອ້າຍໆເພິ່ນ ອ້າຍໆເພິ່ນຢູ່ບ້ານ ຫຼືເບິ່ງນ້ອງຢູ່ເຮືອນ. ແຕ່ເຊົ້ານີ້ບັງເອີນບຸນເພັງເພິ່ນໄປນຳແມ່ເພິ່ນເນາະ ຍ້ອນວ່າບຸນເນາະ ບຸນ ໄປນຳແມ່ ແມ່ກໍເລີຍພາບຸນເພັງໄປຖ່າຍນຳ ໄປຖ່າຍຢູ່ພຸ້ນແຫຼະ ພໍ່ແມ່ພີ່ນ້ອງ ຕົ້ນວິກຢູ່ໃນພຸ້ນນະ ກໍເລີຍເຮັດໃຫ້ບຸນເພັງກໍໄດ້ໄປນຳ. ກໍບໍ່ຮູ້ວ່າບຸນເພັງກໍເຈັບທ້ອງຄືກັນບໍ່ນະ. ໂອ້ ປ່ອຍໃຫ້ໄປຜູ້ດຽວບໍ່ໄດ້ແບບນີ້ ພໍ່ແມ່ພີ່ນ້ອງ. ແຕ່ວ່າຕອນນີ້ເພິ່ນກໍກຳລັງຂົນເຂົ້າ ເພິ່ນໜ້າຈະຮູ້ສຶກມີແຮງຢູ່ ແຕ່ແນວສີໜ້າເພິ່ນຮູ້ສຶກບໍ່ໂອເຄ ເພິ່ນເນາະ ສີໜ້າເພິ່ນຍັງບໍ່ໂອເຄ ຍັງຮູ້ສຶກວ່າເມື່ອຍໆ ຕາມເບິ່ງ. ອັນຕະລາຍ ເພິ່ນເນາະ. ອ້າຍເກິ່ງເພິ່ນກໍໄປກ່ຽວເຂົ້າ ເພິ່ນເນາະ ໄປຮັບກ່ຽວເຂົ້າ ເພິ່ນໜ້າຈະບໍ່ມີເຂົ້າ ເພິ່ນກໍເລີຍຕ້ອງໄປຮັບກ່ຽວເຂົ້າຊ່ວງນີ້. ຄືວ່າແຫຼະ ຕ່າງຄົນຕ່າງບໍ່ມີ ພໍ່ແມ່ພີ່ນ້ອງ. ເຊົ້ານີ້ຖ້າບໍ່ມີທີມງານພວກບ່າວນົງກໍຢ້ານແຍ່ຢູ່ ເພື່ອຊິໄປຮ້ອງປ້າໆເພິ່ນມານະ. ໂອ້ ອັນຕະລາຍຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າຕອນນີ້ບຸນເພັງກໍລ່າເລີງຢູ່ ພໍ່ແມ່ພີ່ນ້ອງ ລ່າເລີງ. ແຕ່ວ່າເອື້ອຍເພິ່ນກໍບໍ່ຮູ້ແຫຼະ ສີໜ້າເພິ່ນກໍຮູ້ສຶກບໍ່ໂອເຄເນາະ. ກໍຄືວ່າແຫຼະ ຊີວິດກໍຕ້ອງສູ້ ເພິ່ນກໍຊິຮູ້ ເອີ້ນວ່າຮູ້ອາການຂອງເຈົ້າຂອງວ່າ ຖ້າເປັນແລ້ວມັນອາດຈະບໍ່ເປັນອີກກໍບໍ່ແນ່ຄືກັນ. ແຕ່ຊ່ວງນີ້ມັນກໍລົມແດ່ ໄຄແດ່ ອາກາດມັນລ່ວງ ອາກາດມັນລ່ວງກໍເລີຍລົມເນາະ. ໄປເບິ່ງບັນຍາກາດນຳກັນ. ນີ້ໄປພີ່ນ້ອງ ອາກາດ ບັນຍາກາດເພິ່ນກຳລັງຂົນເຂົ້າ. ໂອ້ຍ ຂົນເຂົ້າເບິດອັນນີ້ເລີຍພີ່ນ້ອງ. ພຸ້ນນຳ ຂົນເຂົ້າຕົວພຸ້ນນຳ ຕົວພີ້ນຳ. ປາດໂທ້ ຢ້ານຄືກັນເດ້ທາງນີ້ກະ ບໍ່ມັກສຽງຟ້າປານໃດ. ໄດ້ເອື້ອຍລອຍໄປພີ່ນ້ອງ ເພິ່ນກໍໄດ້ຂົນເຂົ້າຄືເກົ່າ ແຕ່ບ່າວນົງຢ້ານຟ້າຮ້ອງຊ່ວງນີ້ ບ່າວນົງບໍ່ຢາກສ່ຽງຟ້າຮ້ອງດັງ. ເອົາ ໃຫ້ເອື້ອຍລອຍແບກແຖວນີ້ກໍໄດ້ພີ່ນ້ອງ ອັນນັ້ນມັນໄກເນາະ. ເຂົ້າທາງນີ້ກ່ຽວ ດຽວເພິ່ນກໍກ່ຽວທາງນີ້ ໜ້າຈະກ່ຽວທາງນີ້ກ່ອນໃຫ້ພີ່ນ້ອງ ກ່ຽວທາງນີ້ເນາະ. ໂຕ ໂຕ ເບິ່ງ ເບິ່ງ ເບິ່ງຄົນເກັ່ງກ່ອນນາ. ເອົ້າ ຄືແລ່ນປະກັນແລ້ວບັດນີ້. ພຸ້ນ ນ້ອງດຳເພິ່ນເອົາເຕັມມັດເຕັມໜ່ວຍ. ປາດ ເອື້ອຍກັບນ້ອງກັນ ຜູ້ຍິງທາງນີ້ແຂງແກຮ່ງເດ້ ແບກເຂົ້າເປັນມັດເລີຍ. ພຸ້ນ ຫົວໜ້າຄອບຄົວເພິ່ນມາທາງພຸ້ນແລ້ວ. ໂອ້ຍ ໂອ້ ເອື້ອຍລອຍເພິ່ນ. ເອົາ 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 ສູ້ ສູ້ ສູ້. ຕາໂຕ ເອົາຫຼາຍໆເດີ ເກັ່ງເດີ. ນີ້ ຫົວ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ຫົວໜ້າເຜົ່າເພິ່ນເອົາຫຼາຍໆກວ່າໝູ່. ສະອອນຜູ້ມີນານີ້ແລ້ວ. ບ່າວນົງບໍ່ມີນານີ້ ປີໜ້າກ່ອນ ບ່າວນົງວ່າ. ໂອ້ ໂຕ ທັງແມ່ທັງລູກລົງຊ່ອຍກັນຂົນເຂົ້າ. ຄັນບໍ່ຂົນ ຝົນຊິມາໃຫ້ພີ່ນ້ອງ. ຝົນກໍເລີ່ມມາ ຟ້າກໍເລີ່ມຮ້ອງ. ຝົນມາຟ້າຮ້ອງ ທຸກນຳຟ້ານຳຝົນນີ້ເນາະ. ແມ່ນແຫຼະ ຊິເຮັດຫຍັງກໍຍາກເນາະ. ເຮັດຫຍັງກໍຍາກ ຍາກຄືກັນ. ຊິປະໄວ້ກໍປະໄວ້ດົນກໍບໍ່ໄດ້ເດ້ ເຂົ້ານີ້. ໂອ້ ໂອ້ ລົມລົງທາງໃຕ້ຢູ່ພີ່ນ້ອງ ແຕ່ວ່າຂີ້ເມກມັນຍັງບໍ່ລົງຢູ່. ຂີ້ເມກມັນກໍຊິເຕັມທາງໃຕ້ແລ້ວ ມັນກໍເລີຍບໍ່ລົງ. ຍາມໜາວນີ້ບ່າວນົງບໍ່ຢາກໂອເຄປານໃດ ບໍ່ຄ່ອຍມັກຍາມໜາວ. ອາກາດຮ້ອນແຮງບໍ່ຄັກ. ສະຫຼຸບແລ້ວມັກຍາມໃດເນາະ ຜູ້ບຸນເພັງ? ໂອ້ ທັງແລ່ນທັງຫຍັງມັນ ເອົາ ແລ່ນ ແລ່ນບຸນເພັງ. ຈົນຊິຕຳຮອດປ້າແລ້ວ ບຸນເພັງແນມບໍ່ເຫັນ. ເອື້ອຍລອຍເພິ່ນກໍສູ້ທັງແມ່ທັງລູກ. ເອົ້າ ບັດສຸດທ້າຍໃຫ້ເອື້ອຍຄືເກົ່າ. ເຈົ້າຄືບໍ່ຊອກຂຶ້ນເທິງເລີຍ? ຄັນບໍ່? ຊອຍໆ ຄັນແລ້ວນີ້ ກູຕົກໃຈເບິດ. ທາງພຸ້ນເປັນນິນຈາຕະຫຼອດ. ຈັ່ງໃດ ບໍ່ເມື່ອຍບໍ່? ບໍ່ ຫາ ຢ່າວ່າບໍ່ໄດ໋. ຄັນເມື່ອຍກໍພັກກ່ອນ ກິນນ້ຳກິນໃນ. ເອີຍ ລອຍຢ້ານເມື່ອຍເດ້ນີ້. ເອີ ໜ້າຕາບໍ່ແຈ່ມໃສ ຈັກໜ້ອຍລົ້ມລົງອີກ ເອົາອີກແຫຼະ ໃຄດອກຫຼາຍຄົນເຫັນ. ຢ້ານຄືກັນເດ້ເວີຍ ເຮົາກະ ເຮົາບໍ່ເຄີຍເຫັນເນາະ. ເອີ.